ລາວເນາະ ຖືເປັນບຸນປະເພນີຂອງປະເທດລາວເຮົາເນາະ ມີຕັ້ງແຕ່ບູຮານນະການ ສືບທອດກັນມາຫຼາຍໆຍຸກຫຼາຍສະໄໝມາແລ້ວເນາະ ເລີ່ມຕັ້ງແຕ່ພຸ້ນແຫຼະ ແຕ່ສະໄໝບູຮານຈົນຮອດປັດຈຸບັນນີ້ເນາະ ໂດຍເພິ່ນກໍກຳນົດເອົາສາມມື້ທີ່ສຳຄັນ ຄືວັນທີ 14 ທີ 15 ວັນທີ 16 ເດືອນເມສາຂອງທຸກໆປີນັ້ນເອງເນາະ. ວັນທີ 14 ເອີ້ນວ່າວັນສັງຂານຫຼວງເນາະ ໝາຍເຖິງວ່າວັນສົ່ງທ້າຍປີເກົ່າ. ສ່ວນວັນທີ 15 ເປັນວັນສັງຂານເນົາ ໝາຍເຖິງວັນລະຫວ່າງກາງຂອງປີເກົ່າ ແລະ ປີໃໝ່. ວັນທີ 16 ແມ່ນວັນສັງຂານຂຶ້ນ ໝາຍເຖິງເປັນວັນເລີ່ມຕົ້ນປີໃໝ່ ຫຼືວ່າວັນຂຶ້ນປີໃໝ່ນັ້ນເອງ. ປີນີ້ເນາະ ຢູ່ທີ່ນະຄອນຫຼວງພະບາງ ຈັດໜັກຈັດເຕັມເຊັ່ນດັ່ງທີ່ຜ່ານມານັ້ນເອງເນາະທຸກຄົນເນາະ ຈັດ 10 ມື້ 10 ຄືນເລີຍເນາະ ສຳລັບຢູ່ທີ່ຫຼວງພະບາງ. ເຊິ່ງວ່າເລີ່ມຕັ້ງແຕ່ມື້ວັນທີ 13 ເມສາເນາະ ເປັນມື້ແຫ່ຊ້າງຮຽງເກີຍເນາະ ເຊິ່ງເປັນເອກະລັກຈາກວັດໃໝ່ໄປຫາວັດຊຽງທອງ. ວັນອັງຄານເນາະ ວັນທີ 14 ເມສາ ເປັນມື້ສັງຂານຫຼວງ ກໍຈະມີຕະຫຼາດນັດມວນຊົນ ຫຼືເອີ້ນວ່າໂລະລາດນັ້ນເອງເນາະ ຈັດຢູ່ທີ່ສາມແຍກບ້ານຈຸມຄ້ອງ ຫາເດີ່ນພະທາດຫຼວງເນາະ. ອັນນັ້ນກໍເປັນກິດຈະກຳສຳຄັນໜຶ່ງ. ຕອນແລງຕອນບ່າຍເນາະ ກໍຈະມີກິດຈະກຳໄປຕົບພັດຊາຍຢູ່ທີ່ດອນຊາຍມຸງຄຸນ ເມືອງຈອມເພັດເນາະ ຈະໄດ້ຂີ່ເຮືອຂ້າມໄປເມືອງຈອມເພັດພຸ້ນເນາະ ໄປຕົບພັດຊາຍຢູ່ພຸ້ນເນາະ ເຮັດທຸກໆປີເລີຍເນາະ ເປັນເອກະລັກເລີຍເນາະ. ແລ້ວກໍວັນທີ 15 ເມສາເນາະ ເປັນມື້ສັງຂານເນົາເນາະ ກໍຈະເລີ່ມເຮັດບຸນປີໃໝ່ ບັນດາຊົນເຜົ່າຕ່າງໆ ເຊັ່ນວ່າຊົນເຜົ່າລື້ຊີ້ ຢູ່ບ້ານຜານົມກໍຈະຈັດເຮັດງານປີໃໝ່ ແລະ ຕອນບ່າຍເນາະ ນັບຕັ້ງແຕ່ 1 ໂມງເຄິ່ງ 2 ໂມງ ກໍຈະມີຂະບວນແຫ່ຫວໍເນາະ ມື້ທີໜຶ່ງ ເຊິ່ງວ່າຂະບວນແຫ່ຫວໍນີ້ແມ່ນຢູ່ຫຼວງພະບາງຈະຈັດເປັນສອງມື້ເນາະ ມື້ທີໜຶ່ງ ແລະ ມື້ທີສອງເນາະ. ມື້ທີໜຶ່ງນີ້ເປັນມື້ວັນທີ 15 ນີ້ ຈະແຫ່ຈາກວັດທາດນ້ອຍໄປຫາວັດຊຽງທອງເນາະ ແລະ ມື້ວັນທີ 16 ເນາະ ມື້ສັງຂານຂຶ້ນຫັ້ນນະ ກໍຈະແຫ່ກັບຈາກວັດຊຽງທອງກັບມາຫາວັດທາດນ້ອຍເນາະ. ນອກຈາກນັ້ນກໍຈະມີພິທີໃສ່ບາດໃນຕອນເຊົ້າເນາະ ຢູ່ທີ່ວັດແສນສຸຂະລາມ ແລ້ວກະມີກິດຈະກຳຫຼາຍໆຢ່າງ ຫຼາຍໆບ່ອນ ຫຼາຍໆທີ່ເນາະ. ແລະ ຕອນກາງຄືນນະ ກໍຈະມີການແຫ່ຈຳລອງພະຍານາກ ແລ້ວກໍພ້ອມກັນນັ້ນກໍຊົມການສະແດງຟ້ອນນາງແກ້ວຢູ່ທີ່ພະລາຊະວັງເກົ່າເນາະ ເຊິ່ງວ່າເປັນກິດຈະກຳທີ່ໜ້າສົນໃຈ. ຕອນນີ້ຂະບວນແຫ່ກໍກຳລັງເຄື່ອນເນາະ ກຳລັງເຄື່ອນມາເປັນ ກໍຈະເວັ້ນໄລຍະຫ່າງກັນ. ຮອດວັນສຸກ ວັນທີ 17 ເມສາເນາະ ກໍເປັນມື້ຫົດໂສມພະບາງນັ້ນເອງເນາະ ເລີ່ມຕັ້ງແຕ່ຕອນເຊົ້າພຸ້ນແຫຼະ 8 ໂມງເຄິ່ງ ກໍອັນເຊີນພະບາງລົງມາປະດິດສະຖານທີ່ວັດໃໝ່ເນາະ. ຫຼັງຈາກນັ້ນກໍບັນດາມວນຊົນກໍເຂົ້າໄປຫົດໄປສົງພະບາງນັ້ນເອງເນາະ. ອັນດັບຕໍ່ໄປແມ່ນຂະບວນກ້ອງກຳລັງ ມີຂະບວນແຫ່ມໍລະດົກ ແລະ ລາງວັນ ຕາມມາດ້ວຍຄະນະລຳຈາກພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫຼວງພະບາງ ມີການນຸ່ງຊຸດໄທລາວເດີມ ແລະ ຊົນເຜົ່າ ຖືຂັນດອກໄມ້. ເພື່ອເປັນການສະແດງ ຫຼວງພະບາງ ໃນປາງບຸນບຸນສົງການປີໃໝ່ໃນແຕ່ລະປີ. ນາງສາວແຕ່ລະບ້ານກໍໄດ້ມີການຈັດກຽມຫ້າງຫາອາພອນ ເຄື່ອງປະດັບປະດາເອຢອງ ເພື່ອຈະໄດ້ສະແດງໃຫ້ເຫັນເຖິງຄວາມ ເພື່ອໄປບູຊາພະພຸດທະຮູບ ແລະ ລະນຶກເຖິງຄຸນງາມຄວາມດີຂອງຄູບາອາຈານ ເຊິ່ງເປັນທຳທີ່ມີຄວາມດີງາມດັ່ງເດີມຕະຫຼອດມາ. ງາມເດ ສາວລາວນຸ່ງສິ້ນ ຈຶ່ງບໍ່ທຽບເທົ່າ ງາມເດ ມາລະຍາດເຈົ້າ ໃຜຈະເທົ່າທຽມທານ. ຕາມມາດ້ວຍຂະບວນທີ 30 ຂະບວນລົດນາງສັງຂານ. ນ້ຳມະຫາສົງການແມ່ນວັນອັງຄານ ນາງເທບທິດາອົງທີສາມ ຊົງພະນາມວ່າ ທັດສະເທວີ ຊົງພະມຸລະທັດດອກບົວຫຼວງ ປະດັບອາພອນດ້ວຍແກ້ວຖືທະນູ. ສະເດັດໂສຍາດນອນມາເທິງຫຼັງຂອງວະລາຫະ ໝູປ່າເປັນພາຫະນະ ເພື່ອນຳເອົາຫົວຂອງພະຍາກະບິນລະພົມຜູ້ເປັນພໍ່ ລົງຫ້ວຍສົງໃນໂອກາດບຸນສົງການປີໃໝ່ລາວ. ສີ່ຕາແລ້ວ. ສຳລັບນາງສັງຂານທັງເຈັດ ແມ່ນໄດ້ໝູນວຽນປ່ຽນກັນໃນແຕ່ລະປີເນາະ ເຊິ່ງວ່າເປັນຕົວແທນຂອງວັນທັງເຈັດ ກໍຄື ວັນຈັນ ວັນຄານ ພຸດ ພະຫັດ ສຸກ ເສົາ ອາທິດ ນັ້ນເອງເນາະທຸກຄົນເນາະ. ສຳລັບປີນີ້ແມ່ນຖືກຖຽນຂອງນາງຮາກສະເທວີ ເຊິ່ງເປັນລູກສາວຄົນທີສາມຂອງພະຍາກະບິນລະພົມ ມີພາຫະນະຂີ່ເປັນໝູ. ສ່ວນລູກສາວຜູ້ທີໜຶ່ງແມ່ນນາງທຸງສະເທວີ ເປັນຕົວແທນຂອງວັນອາທິດ ພາຫະນະຂີ່ແມ່ນຄຸດ. ສ່ວນວ່າລູກສາວຄົນທີສອງແມ່ນຊື່ວ່ານາງໂຄລະຄະເທວີ ເປັນຕົວແທນວັນຈັນ ພາຫະນະຂີ່ແມ່ນເສືອໂຄ່ງ. ສ່ວນລູກສາວຄົນທີສາມກໍຄືປີນີ້ແຫຼະ ຕົວແທນຂອງວັນອັງຄານ ພາຫະນະຂີ່ກໍຄືໝູ. ລູກສາວຄົນທີສີ່ມີຊື່ວ່າ ນາງມົນທາເທວີ ເປັນຕົວແທນຂອງວັນພຸດ ພາຫະນະຂີ່ແມ່ນມ້າ ຫຼືວ່າຕົວລໍ. ລູກສາວຄົນທີຫ້າຊື່ວ່ານາງກິລິນີເທວີ ເປັນຕົວແທນວັນພະຫັດ ພາຫະນະຂີ່ແມ່ນຊ້າງ. ລູກສາວຄົນທີຫົກແມ່ນຊື່ວ່າ ນາງກິນິທາເທວີ ເປັນຕົວແທນຂອງວັນສຸກ ພາຫະນະຂີ່ກໍຄືຄວາຍ. ສ່ວນລູກສາວຄົນທີເຈັດຊື່ວ່ານາງມະໂຫທອນເທວີ ເປັນຕົວແທນຂອງວັນເສົາ ພາຫະນະຂີ່ແມ່ນນົກຍູງ. ນາງທັງເຈັດນີ້ແມ່ນໄດ້ຜັດປ່ຽນກັນ ພາກັນໄປແຫ່ເອົາຫົວຂອງພໍ່ພະຍາກະບິນລະພົມຫັ້ນນະ ມາຫົດມາສົງ. ພາຍຫຼັງທີ່ວ່ານາງສັງຂານເນາະ ເຂົ້າໄປທີ່ວັດຊຽງທອງລຽບຮ້ອຍແລ້ວເນາະ ກະປູ່ເຍີຍ່າເຍີກໍຈະມາທຳພິທີເຊັ່ນດຽວກັນເນາະ. ປູ່ເຍີຍ່າເຍີກໍຄືເທວະດາຫຼວງຂອງຊາວຫຼວງພະບາງ ກໍຄືຊາວລາວເຮົາເນາະ ຜູ້ທີ່ວ່າເປັນຜູ້ປົກປັກຮັກສາບ້ານເມືອງໃຫ້ຮົ່ມເຢັນເປັນສຸກຫັ້ນແຫຼະ ໃນຄວາມເຊື່ອຂອງຄົນລາວເຮົາຫັ້ນນະເນາະ ແລ້ວກໍສືບທອດກັນມາແຕ່ດຶກດຳບັນພຸ້ນແຫຼະເນາະ. ອັນນ່າ ເປັນຫຍັງຄົນລາວເຮົາຈຶ່ງຄ່ອຍນັບຖືປູ່ເຍີຍ່າເຍີເປັນເທວະດາຫຼວງຫັ້ນນະ? ກໍຍ້ອນວ່າປູ່ເຍີຍ່າເຍີນີ້ເປັນຜູ້ອາສາໄປຕັດເຄືອເຂົາກາດເນາະ ເຊິ່ງວ່າມີເລື່ອງເລົ່າກັນມາແຕ່ກີ້ແຕ່ກ່ອນຫັ້ນນະ ບ້ານເມືອງເຮົານີ້ຖືກເຄືອເຂົາກາດນະປົກຄຸມບ້ານເມືອງຫັ້ນນະ ບໍ່ເຫັນແສງເດືອນແສງຕາເວັນອີ່ຫຍັງ ກໍເລີຍວ່າເຮັດໃຫ້ຜູ້ຄົນເນາະ ສັດສາວາສິ່ງ ພືດພັນທັນຍາຫານຫຍັງຕ່າງໆ ເດືອດຮ້ອນຕາມໆກັນເລີຍເນາະ. ແຕ່ວ່າມີປູ່ເຍີຍ່າເຍີນີ້ແຫຼະເປັນຜູ້ອາສາສະໝັກ ອາສາເນາະ ໄປຕັດເຄືອເຂົາກາດເນາະ ໃຊ້ເວລາຕັ້ງວ່າ 3 ເດືອນກັບ 3 ວັນເນາະ ຈຶ່ງສາມາດຕັດລົງມາໄດ້. ຈາກນັ້ນຈຶ່ງມີແສງສະຫວ່າງ ແລະ ຄວາມອົບອຸ່ນກັບຄືນມາສູ່ພື້ນແຜ່ນດິນ. ດັ່ງນັ້ນຄົນລາວເຮົາຈຶ່ງວ່າຍົກຍ້ອງໃຫ້ປູ່ເຍີຍ່າເຍີເປັນເທວະດາຫຼວງຂອງຄົນລາວເຮົາເນາະ. ມີການອັນເຊີນປູ່ເຍີຍ່າເຍີອອກມາແຫ່ ເປັນຕົວແທນຂອງບັນພະບຸລຸດລາວ ສືບສານປະເພນີອັນສັກສິດນີ້ມາຕັ້ງແຕ່ດຶກດຳບັນຈົນເຖິງປັດຈຸບັນນີ້. ຕອນນີ້ພິທີແຫ່ນາງສັງຂານເນາະ ກໍຖືວ່າຈົບແລ້ວເນາະ ແຫ່ຈາກວັດທາດນ້ອຍມາຫາວັດຊຽງທອງເນາະທຸກຄົນ. ແລ້ວມື້ອື່ນເພິ່ນກໍຈະແຫ່ຈາກວັດຊຽງທອງກັບໄປຫາວັດທາດນ້ອຍເນາະ. ຕອນນີ້ພວກເຮົາກໍເສັດສິ້ນແລ້ວເນາະ ມາເບິ່ງປູ່ເຍີຍ່າເຍີທຳພິທີປີໃໝ່ຟ້າໃໝ່ ປີນີ້ເປັນແນວໃດເນາະ. ປີນີ້ກໍບໍ່ຢາກດີປານໃດເນາະ ສະພາບເສດຖະກິດຝືດເຄືອງເນາະ. ປູ່ເຍີຍ່າເຍີກໍວ່າ ບໍ່ດີປານໃດເດີ ປີນີ້ນະ ເຂົ້າຍາກໝາກແພງ ນ້ຳມັນແພງເດີ ໃຫ້ລະມັດລະວັງກັນແດ່ເດີ ໄປໃສມາໃສກໍວ່າຊັ້ນເດ. ເຕັມໜ້າ. ຫຼັງຈາກທີ່ວ່າການແຫ່ນາງສັງຂານສຳເລັດລົງເນາະ ບັນດານັກທ່ອງທ່ຽວ ແລະ ປະຊາຊົນປວງຊົນຊາວຫຼວງພະບາງ ແລະ ຊາວລາວກໍພາກັນນ້ຳໄດ້ ບາດນີ້ຮອດໂມງເວລາຫຼິ້ນນ້ຳແລ້ວເດ້. ນີ້ແມ່ນການຖ່າຍຮູບເປັນທີ່ລະນຶກເນາະ. ບັນຍາກາດຫຼິ້ນສົງການ ຕອນນີ້ນ້ອງມີນາກຳລັງຊິກິນກະຖືກຍິງ. ໄປກິນຢູ່ນຳປ້າປ້າພຸ້ນ. ມັດດີໆເດີ ຢ້ານນ້ຳຖືກ.